ຮອດເວລາແລ້ວຈ້າພີ່ນ້ອງ. ເວົ້າ ເວົ້າບໍ່ເປັນ. ຕອນນີ້ກໍໄດ້ ຮອດເວລາ ເວລາທີ່ກຳນົດໄວ້ແລ້ວ. ຕອນນີ້ເພິ່ນກຳລັງເຮັດພິທີຫຍັງ ເຄື່ອນສິລິລະລົງສັງຂານ. ເພິ່ນວ່າພີ່ນ້ອງເວົ້າກໍບໍ່ຢາກເປັນປານໃດເດີພີ່ນ້ອງ. ເຄື່ອນອີ່ຫຍັງເກາະ ເຄື່ອນສິລິລະສັງຂານ ຍາພໍ່. ຄົນອັນ ແມ່ຂາວກໍຫຼາຍເນາະ. ຈັກໂມງລະ? ນີ້ເວລາປະມານເທົ່າໃດ ບ່າຍ. ເຮົາບໍ່ໄດ້ເປີດແຟລດ ເປີດອັນນັ້ນບໍ່ວະ ຄືມືດ. ຄົນຫຼາຍຫຼາຍ ຕາມຮູບປ້າຍເດີ ຍ້າຍລົດ ຂອງລົດເພິ່ນກໍບໍ່ໄດ້ຍິນເນາະ. ເຈົ້າຂອງລົດ ເຈົ້າຂອງລົດກໍບໍ່ໄດ້ຍິນ ມັນບໍ່ດັງເນາະ ເຂົາເຈົ້າເລີຍບໍ່ໄດ້ຍິນ. ຖ່າຍໂຮງທານພໍ່ວ່າຫັ້ນເປັນ ພາກັນແບກ ກໍແບກ ແຕ່ວ່າຊິເອົາລົງເວີຍ ຖື ຄືຮ້ອນຕາຍແທ້ບາດ. ມັນແດດ ມັນແດດ ມັນແດດ. ສະບັດແດດແທ້ ຍາຍສົດກໍເສຍ. ເອີ. ເວລາເຄື່ອນແລ້ວ ເຮັດຄືງຽບແທ້. ໄປ ໄປແຫ່ໄປ. ແຫ່ຈັກຮອບ ສາມບໍ່? ຊິເອົາອີກອັນໜຶ່ງກໍບໍ່ເອົາ ພໍແລ້ວບໍ່ໄດ້. ຢ່າໄປໄກຫຼາຍ. ຍາທ່ານຕົ້ນຍັງມາຢູ່ ຍາທ່ານຕົ້ນ. ອະ? ຍາທ່ານຕົ້ນ. ເພິ່ນກໍມາເບິດຫັ້ນແຫຼະ. ແດດ. ໄດ້ເວລາອັນຄວນແລ້ວ. ເຮີ້ຍ ເຮົາຄືເຮັດເປັນວະ ເຮົາເຮັດເປັນ. ຄົນຫຼາຍຫຼາຍພີ່ນ້ອງ. ໄປຮອດນ້ຳກ່ອນຈ້ະ ແຫ່ແລ້ວໄປຮອດນ້ຳກ່ອນ ແຫ່ມາດອນກ່ອນຈ້ະ. ເຈົ້າອອກຈັກດອກ? ສາມບໍ່? ໃສ່ຂີ້ເຂັບຕິ. ອຸ້ຍ ເອົາ. ຢຽບຂຶ້ນໂຄ້ງຊິໂອເຄ. ໂອ້ຍ ຮ້ອນ. ຫົວ. ແດດ ແດດແທ້ ໆ ຫາງຫົວຕໍ່ກັນເບິດ. ແລ່ນເກັບເດ້ຕິ. ເອົາອີກບ້ານໄວ້ໆ ຫັ້ນນະ. ມັນຄົນຫຼາຍ ມັນຫຼາຍ ມັນໄປຍາກແນ່. ຫຼາຍກໍຫຼາຍແທ້ໆ ພີ່ນ້ອງ. ເຈົ້າໂຫຍເງິນໄປເກັບ ປາດ ເດັກນ້ອຍ. ປາດ ພີ່ນ້ອງ ແມ່ນຫຍັງອັນນີ້ນະ? ຄົນຫຼາຍຫຼາຍພີ່ນ້ອງ ມາທຳບຸນມາສົ່ງເພິ່ນສະຫວັນຊັ້ນຟ້າ. ເກັບໄມ້ເອົາ. ມັກຊື້ກໍໄດ້ ມັກລົງຂອງກໍໄດ້. ເອົາ ຕອນນີ້ກະອະນຸກຳມະການເຮົາເນາະ ສາທາລະນະພິທີ ເຮົາຈະໄດ້ດຳເນີນການຕໍ່ໄປນີ້ ພາພວກເຮົາທັງຫຼາຍ ກະຊ່ອຍກັນຄົນລະໄມ້ຄົນລະມື ແລ້ວກະມາຊ່ອຍກັນວາລະສຸດທ້າຍ ພໍ່ແມ່ຄູບາອາຈານເຮົາຄືກັນເນາະ. ເພາະວ່າຜູ້ທີ່ຈາກໄປເພິ່ນກໍບໍ່ໄດ້ມີຫຍັງ ເພິ່ນກໍບໍ່ສ້າງຄວາມດີ ຖ້າວ່າເຮົາເນາະ ສະນັ້ນເຮົາກໍຊິຕັ້ງຢູ່ເນາະ ໄດ້ກໍຊ່ວຍໄດ້ ເຈັບໄດ້ເນາະ ຕາຍໄດ້ ທຸກຄົນບໍ່ມີໃຜຢູ່ຄ້ຳຄາໄດ້. ໄມ້ຍໍ ໂອ້ຍ. ບໍ່ ອັນນັ້ນ ມັນກໍແລ້ວຕາມຄົນຢາກໃສ່ ຢາກໃສ່ສອງກໍໃສ່ ຢາກໃສ່ສາມ ໃສ່ສາມເນາະ ໃສ່ສາມນະມັນງາມເນາະ ໃສ່ສາມມັນງາມເນາະ. ຫຼາຍໂພດສີ ຢ່າໄປດຶງກໍ ມັນບໍ່ແມ່ນສິດເດ້. ອັນນີ້ນະ ເອົາໄປຫຍັງບໍ່ນ້ອຍລູກ ເດັກນ້ອຍເຂົາຊິໄປຖື. ຍາພໍ່ຜົງ ເທບນິມິດ ປະທານ ອປສ ເຂດມ່ວງໄຂ່. 11 ພະອາຈານພົມມາ ວັດນາລະອົງ. 12 ຍາພໍ່ແສງຈັນ ວັດອາຈານ ບໍ່ແມ່ນຍາພໍ່ແສງຜູ້ເວົ້າເດີ. 13 ພະອາຈານຖາວອນ ຮອງຫົວໜ້າຫ້ອງການບໍລິຫານງານ ອປສ ເມືອງ. 14 ຍາພໍ່ອຳເພີ ຄະນະ ອປສ ເມືອງສອງຄອນ 14 ອົງ. ຂໍກາບນິມົນກັນນະ ເພິ່ນພິຈາລະນາພະບັງສະກຸນຊຸດທີໜຶ່ງ. ເປັນນ້ຳຢາຍທາງທ່ານເຈົ້າເມືອງເຮົາ ມາທາງເດັກຄະນະ ອຸທິດສ່ວນບຸນສ່ວນກຸສົນໃຫ້ຜູ້ທີ່ມໍລະນະພາບ. ເອົາຜ້າໄປວາງພີ່ນ້ອງຈ້າ. ໂອ້ຍ ກໍຖືວ່າຄົບແລ້ວເນາະ. ຖ້າຄັນຊັ້ນ ສະເພາະພໍ່ແມ່ຄູບາອາຈານເນາະ ໃນຊຸດທີສອງຂຶ້ນພິຈາລະນາເໝືອນຊຸດທີໜຶ່ງ ກໍມີປະກອບດ້ວຍ 16 ອົງຄືກັນນີ້ລະເນາະ. ໜຶ່ງ ພະອາຈານຈັນທະໂຄ ຄະນະ ປສ ເມືອງ. ສອງ ນຳໄອ້ຟ້າ ເອົາໄອ້ຟ້າ ເອົາໃຫ້ຫຼານແດ່ ໝວກ. ເອົາໄປນຳໂລດ ຂ້າບໍ່ຢູ່ນີ້ດອກ. ແມ່ ແມ່ ໂອ້ ນີ້ ຕ້ອງໄມ້ໜ້ອຍ ເຂົ້າທາງພຸ້ນລະບໍ່? ເຂົ້າທາງພີ້ແມ່ ເຂົ້າທາງພີ້. ບອກເພິ່ນເດີ ແມ່ອອກເດີ ບອກເພິ່ນດີໆ ເກີດທີ່ດີ ເກີດທີ່ດີໆ ໄມ່ໃຊ່ ເຈົ້ານາຍເດີ. ເອົາຫົກໂຕເພິ່ນເນາະ. ມາສົ່ງເພິ່ນ ພີ່ນ້ອງຈ້າ. ໃຫ້ໄດ້ ຕອນເອົາໄມ້ໄປວາງຖ່າຍ ໃຫ້ໄດ້ພັນເອກ ບໍ່ໄດ້ຊ້ຳ ພີ່ນ້ອງເອີຍ. ຕອນນີ້ຍັງແຕ້ມບໍ່ທັນເຖິງ. ເອນີ້ສາມມື້ ສີ່ຫ້າມື້ ມັນມາແລ້ວ ໂອ້ຍ ບໍ່ພໍ 5 ນາທີ. ແບບນີ້ແຫຼະ ງານສົບນີ້ແຫຼະ ບັດພະຍາໄພມາແລ້ວ ໂອ້ຍ ຈະແມ່ນໄວ. ອັນລົມນີ້ ດຽວນີ້ບໍ່ມີລົມ ດຽວນີ້ ຈັກໜ້ອຍນີ້ ເບິ່ງບັດຈູດຈັກໜ້ອຍ ລົມຈັກມາແຕ່ໃສ. ລົມກັບໄຟ ໄຟກັບລົມມານຳກັນເນາະ ພີ່ນ້ອງເນາະ. ມາເຮັດເທົ່າໃດຫຍັງກິນ. ເອົາໃຫ້ປ້າ ເອົາໃຫ້ຫຼານແມ່ ໝວກ. ໂອ້ຍ ຢ່າເພິ່ງຫຼາຍ. ຕັ້ງໂມໂດນພື້ນເຈົ້ານັ້ນ ມັນຊິເກະກະອັນທ່ານຜູ້ຊົມ. ໝົດ ໝົດ ໝົດ. ເອົາມາແລງຄົບງານເດີ ມີໝໍລຳພີ່ນ້ອງ ແມ່ນບໍ່ລະ? ອ່ານກັນໄດ້ບັດນີ້ນັ້ນ. ຮະ? ໝໍລຳ ຫ້ວຍ ໝໍລຳເລື່ອງເດ້ ແມ່ນບໍ່? ເອລາວັນ ເອລາວັນມາຈາກໃຕ້ ໝໍລຳເລື່ອງຄົບງານຕະຫຼອດແຈ້ງ. ເມືອແລ້ວກໍມາໃໝ່ເດີພີ່ນ້ອງເດີ. ມີໝໍລຳເລື່ອງມາຄົບງານນີ້ເດ້ ອັນບຸນຢູ່ລູກແມ່ຂອງນີ້ ເຫັນບໍ່ນີ້ ຂອງແທ້ເດີນີ້ເດ້. ໂອ້ ຜູ້ໃດບໍ່ເຫັນຈັກເທື່ອບຸນຢູ່ຄົນນີ້ແຫຼະ. ຂີ້ລ້າຍງາມກໍເບິ່ງເອົາພີ່ນ້ອງເອີຍ. ແທ້ຂຽນຫົວນີ້ແມ່ນໂລດ ເບິ່ງເອົາ 22 ແລງ 2. ຈະນັ້ນລາວຊິແຕ່ງເພງອັນລົງຂອງພຸ້ນອີກ. ນີ້ວ່າອາຈານບຸນຢູ່ກໍມາ. ເອົາ ຖ່າຍເອົາ ຈາລຶກໄວ້ວາລະສຸດທ້າຍເດີ. ພຸ້ນຫົວໜ້າເພິ່ນ ພວກອັນເຈົ້າໜ້າທີ່ເພິ່ນ ເອົາວາງ ວາງ. ເວົ້າຢາ.